ໃນທ້າຍທິດຜ່ານມານີ້, ທ່ານ ດາລາພອນ ພົນສະຫວັດດີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມດ້ວຍພະນັກງານຂະແໜງປູກຝັງແຂວງ ໄດ້ລົງຊຸກຍູ້ສົ່ງເສີມວຽກງານກະສິກຳຢູ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກກະດິງ ໂດຍມີພະນັກງານວິຊາການຈາກຫ້ອງການດັ່ງກ່າວເຂົ້າຮ່ວມ. ໂອກາດນີ້ທ່ານ ໃບພອນ ບຸນທະວີຄຳ ຫົວໜ້າໜ່ວຍງານປູກຝັງຈາກຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກກະດິງ ໄດ້ລາຍງານສະພາບລວມໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດ ແລະ ເຄື່ອນໄຫວວຽກງານກະສິກຳພາຍໃນເມືອງປາກກະດິງ ໃຫ້ກັບທ່ານຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງໄດ້ຮັບຊາບ. ໃນໄລຍະຜ່ານມາໄດ້ລົງຊຸກຍູ້ສົ່ງເສີມການຜະລິດລະດູແລ້ງລະດູຝົນ ເປັນຕົ້ນການຜະລິດເຂົ້ານາປີນາແຊງ ແລະ ພືດລະດູແລ້ງລະດູຝົນຂອງພໍ່ແມ່ປະຊາຊົນ ທີ່ໄດ້ທຳການຜະລິດໃຫ້ເປັນສິນຄ້າຕາມແນວທາງຂອງຂັ້ນເທິງວາງອອກ ແລະ ການຫ້າງຫາກະກຽມຜະລິດເຂົ້ານາແຊງ ແລະ ພືດຕ່າງໆໃນລະດູແລ້ງ ຕາມການວາງແຜນປູກພືດລະດູແລ້ງໃນປີ 2025-2026 ໃນເນື້ອທີ່ 1,000 ກວ່າເຮັກຕາ, ປັດຈຸບັນສາມາດຈັດຕັ້ງປະຕິບັດໄດ້ 435 ກວ່າເຮັກຕາ, ເທົ່າກັບ 42.7 ສ່ວນຮ້ອຍ, ເຊິ່ງມີພືດຜົນເດັ່ນຫຼາຍຊະນິດເຊັ່ນ ການປູກສາລີຫວານ, ສາລີເປັນຫົວອາຫານສັດ, ຢາສູບ, ມັນຕົ້ນ ແລະ ພືດອື່ນໆ. ທັງນີ້ກໍເພື່ອແນໃສ່ໃຫ້ການຜະລິດລະດູແລ້ງໃຫ້ທ່ວງທັນກັບສະພາບການ. ໂອກາດນີ້ທ່ານຍັງໄດ້ໃຫ້ທິດຊີ້ນຳຕໍ່ກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກກະດິງ ໃຫ້ສືບຕໍ່ເອົາໃຈໃສ່ຊຸກຍູ້ ແລະ ສົ່ງເສີມວຽກງານກະສິກຳຂອງພໍ່ແມ່ປະຊາຊົນໃຫ້ຫຼາຍຂຶ້ນ ແລະ ກາຍເປັນສິນຄ້າເພື່ອທົດແທນການນຳເຂົ້າຈາກຕ່າງປະເທດ. ທັງນີ້ກໍເພື່ອແນໃສ່ໃຫ້ພໍ່ແມ່ປະຊາຊົນໄດ້ມີອາຊີບທີ່ໝັ້ນຄົງ, ມີລາຍຮັບທີ່ດີເຂົ້າຄອບຄົວຢ່າງຖາວອນ. ພ້ອມທັງເນັ້ນໃຫ້ພະນັກງານວິຊາການເຝົ້າລະວັງພະຍາດຕ່າງໆ ທີ່ອາດຈະກໍ່ໃຫ້ເກີດພະຍາດຕໍ່ຜົນລະປູກຂອງປະຊາຊົນໃນລະດູແລ້ງ. ທັງນີ້ກໍເພື່ອເປັນການກະກຽມຄວາມພ້ອມ ແລະ ຮັບມືກັບສະພາບການຕ່າງໆ ທີ່ຈະເກີດຂຶ້ນໃນຕໍ່ໜ້າໃຫ້ທັນກັບເວລາ. ໂອກາດນີ້ທາງພະແນກກະສິກຳ ແລະ ສິ່ງແວດລ້ອມແຂວງ ກໍໄດ້ມອບແນວພັນພືດໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກກະດິງ ພ້ອມມອບຕໍ່ໃຫ້ຊາວກະສິກອນຜູ້ທີ່ມີເງື່ອນໄຂປູກພືດລະດູແລ້ງປີ 2026. ຈາກນັ້ນກໍໄດ້ໄປເບິ່ງການຜະລິດປູກຢາສູບຂອງບໍລິສັດ ທົ່ງຢີ ຢູ່ບ້ານໜອງບົວ ຜາແຕນ ແລະ ໂຮງຜະລິດມັນຕົ້ນ, ການປູກໝາກຖົ່ວລຽນຂອງບໍລິສັດງົວເກົ້າໂຕ ພັດທະນາກະສິກຳເມືອງປາກກະດິງ ແຂວງບໍລິຄຳໄຊ, ເຊິ່ງບໍລິສັດດັ່ງກ່າວຮັບຊື້ມັນຕົ້ນໃນລາຄາມັນຕົ້ນແຫ້ງໃນລາຄາໂລລະ 3,700 ກີບ, ສ່ວນມັນດິບແມ່ນໂລລະ 1,500 ກີບ.